ະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຕໍ່ຄລິບທີ່ແລ້ວບາດນີ້ ຕໍ່ໃສ່ຄລິບທີ່ແລ້ວທຸກຄົນ ພາເບິ່ງການສັນຈອນ ອັບເດດຖະໜົນໄກສອນພົມວິຫານລ່າສຸດໃນແລງຂອງມື້ວັນທີ 15 ເນາະ ເດືອນ 10 2025 ທຸກຄົນ. ເປັນຖະໜົນໄກສອນພົມວິຫານອັນນີ້ ດຽວພາເບິ່ງບັນຍາກາດ. ຕອນນີ້ປະມານ 8 ໂມງຫຍັງຕອນນີ້ ດຽວເປັນບາງບ່ອນເປັນແບບນີ້. ໂອ້ ນີ້ປາໄນຄຳເດ້ ເຂົ້າໄປແວ່ທາງໜ້າໜ້ອຍໜຶ່ງເນາະ ຮ້ານດັງ ແຂກຍັງບໍ່ມາຕິຕອນສ່ຳນີ້ນະ ນີ້ເດ້ ຍັງບໍ່ມາສ່ຳນີ້ ຈັກໜ້ອຍພຸ້ນ. ໂອ້ຍ ກໍມີໄດ້ລະເນາະ ລ້ຽວກັບນີ້ລະ. ເປັນຮ້ານອາຫານຢູ່ນີ້ ຄົນຍັງເປັນກະແສຫຼາຍບັນຫາເນາະ ດັງແລ້ວກໍມີບັນຫາເປັນຫຍັງຕ່າງໆ ເຮົາເຫັນຢູ່ ເຮົາກໍມາສອງເທື່ອບໍ່ ກໍເຫັນລົງເພຈລົງຫຍັງ ເຫັນຫຼາຍແນວຢູ່. ນີ້ແຫຼະທຸກຄົນເອີຍ ມີທຸກຢ່າງ ກໍມີການແບບ ໂອ້ ບໍ່ຊ່າງຊິວ່າເນາະ ຢ່າເພິ່ນແບບ ໂອ້ ນີ້ເປັນໂຮງຮຽນວະນະ ລົດຈອດຫຼາຍ ໂຮງຮຽນສອນຮຽນເພີ່ມ ເຮັດຫຍັງກໍຕ້ອງມີບັນຫາໝົດທຸກຄົນເອີຍ ຕ້ອງແກ້ໄປຕາມສະຖານະການແຫຼະ ບໍ່ມີຫຍັງບໍ່ມີບັນຫາ. ນີ້ ອັນນີ້ສະຖານີລົດເມດ່ວນ BRT ນີ້ກໍໄດ້ ບ່ອນຈຸດລໍຖ້າເນາະ ບາງຈຸດເພິ່ນກໍເອົາອອກ ບາງຈຸດກໍຍັງເນາະ ບ່ອນອັນຄູກັນນີ້ນະ. ເພິ່ນກໍແກ້ໄຂໄປຕາມຄວາມເໝາະສົມຫັ້ນແຫຼະ ຮ່ວມມື ຮ່ວມໄມ້ຮ່ວມມືດຽວ ຫຼາຍໆໜ່ວຍງານ ແກ້ໄຂໄປຕາມສະພາບແວດລ້ອມ ແລະ ຄວາມເປັນຈິງ. ອັນນີ້ເປັນການສັນຈອນຢູ່ໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນທຸກຄົນ. ຖະໜົນໄກສອນພົມວິຫານນີ້ເປັນຖະໜົນໃຈກາງເມືອງຫຼວງເດ້ ຖະໜົນເອກຂອງນະຄອນຫຼວງວຽງຈັນເລີຍ ຖະໜົນຫຼັກຂອງໃຈກາງເມືອງຫຼວງລາວເຮົາເລີຍ ຖະໜົນສາຍນີ້ນະ. ຄູໂຕນີ້ຍັງຄືເກົ່າເນາະ ເພິ່ນບໍ່ໄດ້ຮື້ອອກເດີ ຕາມແຈ້ງການວ່າໃຫ້ເອົາອອກ ອັນຍັງບໍ່ທັນເອົາອອກເທື່ອເນາະ ເອົາອອກເປັນບາງຈຸດແບບນີ້. ຜູ້ສາວຂາຍຫຼີ່ນີ້ຍັງບໍ່ໄດ້ເຊົາເນາະ ຍັງຂາຍຢູ່ເດ້ ຜູ້ສາວເອົາ ຫຼືວ່າເມຍເຂົາບໍ່ຮູ້ເລີຍ ເຫັນເຂົາເຈົ້າຂາຍແລ້ວແມ່ນຜູ້ສາວ. ເຂດນີ້ເຂດບ້ານຜາຂາວທຸກຄົນ. ໂອ້ ລົດຄັນນີ້ມານີ້ ເອີ ມາ. ໂອ້ ຈັກແມ່ນຫຍັງ ເຫຼັກແມ່ນຫຍັງ ຖິ້ມຢູ່ທາງນະ. ຢຽບໂຄງໆເພງໆ. ອັນນີ້ເປັນບັນຍາກາດການສັນຈອນສົດໆ ຢູ່ຖະໜົນໃຈກາງເມືອງຫຼວງຂອງລາວເຮົາທຸກຄົນ. ໂຕນີ້ເປັນຂອງ ນີ້ເປັນຮ້ານອັນນີ້ນີ້ ເປັນສູນການຄ້າແບບຊັອບປິງ ດຽວເຮົາພາຜ່ານເຂົ້າໄປເລາະເບິ່ງ. ເຮົາຈະບໍ່ເລາະດອກ ເຮົາພາເຂົ້າໄປຜ່ານເບິ່ງຊື່ໆດອກ. ນີ້ມີຮ້ານແບບນີ້ນຳ. ມີດິວມໍ ເຂົາເຈົ້າເອີ້ນ ຈຸດຊັອບປິງ. ນີ້ມີຮ້ານກາຟອກກາເຟ ມີຫຍັງຕ່າງໆ ມີຄົນມາຊັອບປິງຫຼາຍຢູ່ຈຸດນີ້ນະ. ນີ້ເບິ່ງຮ້ານຄ້າຮ້ານຫຍັງເຂົາເຈົ້າ ລົດຈັກລົດໃຫຍ່ເນາະ. ພວກນັ້ນມີຫຼາຍຍາວເລີຍເດ້ຮ້ານຄ້ານະ. ນີ້ມາແຕ່ສວຍກໍມີຄົນມາ ມື້ຄືນແບບນີ້ກໍມີຄົນ ໂຕນີ້ນະ ດິວມໍນີ້ ເປັນຈຸດຊັອບປິງເນາະ ມີຫຼາຍຢ່າງຢູ່ໃນຈຸດນີ້ ແລນມາກ ຈຸດທ່ອງທ່ຽວ ຈຸດຊື້ເຄື່ອງຊື້ຂອງ ແມ່ນຫຍັງຕ່າງໆແຫຼະ. ໂຕນີ້ເປັນຮ້ານຄ້າບໍ່ໂຕນີ້? ເຮົາເຂົ້າໄປ ເຮົາຍ່າງເລາະທາງໃນ ສະນັ້ນເຂົາເຈົ້າບໍ່ໃຫ້ຖ່າຍ ບາງຮ້ານເຂົາເຈົ້າກໍບໍ່ໃຫ້ຖ່າຍເດ້ ບາງໂຕ. ແຕ່ບາງຈຸດຫັ້ນ ຖ້າເຂົາບໍ່ໃຫ້ຖ່າຍ ເຂົາເຈົ້າຕິດສະຕິກເກີແມ່ນເນາະ. ໂຕນີ້ເຂົາເຈົ້າບໍ່ໄດ້ຕິດ ເຮົາລະບໍ່ຮູ້ ເຮົາລະກໍຖ່າຍໄປ. ແລ້ວເວລາພະນັກງານເຂົາເຈົ້າມາ ລະມາເວົ້າວ່າ ຖ່າຍບໍ່ໄດ້ເດີອ້າຍ. ເຮົາສັງເກດເບິ່ງປະຕູທາງເຂົ້າໄດ້ເນາະ ບາງຮ້ານເຂົາເຈົ້າບໍ່ໃຫ້ຖ່າຍ ເຂົາເຈົ້າຈະໃສ່ແບບເປັນອັນນັ້ນນະ ເປັນສະຕິກເກີຕິດໄວ້ບົນປະຕູທາງເຂົ້າຫັ້ນ. ນີ້ລາວບໍ່ຕິດນະ ເຮົາກໍບໍ່ຮູ້ວ່າຖ່າຍໄດ້ຫັ້ນແຫຼະ. ບັດເຮົາເຫັນເຮົາໄປຖ່າຍທາງໃນແລ້ວຈຶ່ງມາເວົ້າວ່າຖ່າຍບໍ່ໄດ້ເດີ ຖ່າຍບໍ່ໄດ້ກໍບໍ່ຖ່າຍ. ເຮົາຕ້ອງໄດ້ສັງເກດເດ້ທຸກຄົນ ຖ່າຍຄລິບໄປນີ້ ບາງຈຸດບາງບ່ອນເພິ່ນກໍມີຂໍ້ຫ້າມ ເຮົາກໍຕ້ອງໄດ້ເບິ່ງເນາະ. ຖ່າຍຕ້ອງໄດ້ມີຄວາມລະມັດລະວັງ ແບບບ່ອນໃດເພິ່ນໃຫ້ຖ່າຍ ບ່ອນໃດເພິ່ນບໍ່ໃຫ້ຖ່າຍຫັ້ນນະ. ຖ່າຍລວມໆທາງນອກນີ້ແບບນີ້ໄດ້ຢູ່ ມັນເປັນສະຖານທີ່ແບບສາທາລະນະ ແບບເຮົາສາມາດເບິ່ງທົ່ວໄປໄດ້ເດ້. ສ່ວນຫຼາຍຄລິບເຮົາຈະເປັນແນວທາງແບບທົ່ວໄປ ເຮົາຈະບໍ່ໄດ້ເຈາະຈົງເຂົ້າໄປໃນຂໍ້ມູນທີ່ມັນເປັນສ່ວນບຸກຄົນ. ລວມໆແບບນີ້ຄືຖ່າຍຖະໜົນຫົນທາງ ອັນນີ້ມັນລວມໆ ທຸກຄົນສາມາດເບິ່ງໄດ້ເຫັນໄດ້ເນາະ. ບໍ່ເປັນຫຍັງ. ວ້າ ຜູ້ສາວໄປຫັ້ນ ຂາວຈົ້ວເລີຍ ຂາຂາວ. ຊອກເບິ່ງຜູ້ສາວນຳເນາະທຸກຄົນເນາະ ເບິ່ງຜູ້ສາວ. ນີ້ເປັນໂຮງແຮມເດ້ນີ້ ຈັດງານລ້ຽງ ງານດອງ ງານສັງສັນເດ້ ສະໂມນີ້ນະ. ອອກພັນສາແລ້ວກໍເລີ່ມມີງານແຕ່ງ ງານດອງ ງານຫຍັງມາແລ້ວເດ້ ບ້ານເຮົາ. ຮີດ 12 ຄອງ 14 ປະເພນີລາວເຮົານະ. ຊ່ວງຈຳພັນສາ 3 ເດືອນຫັ້ນ ບໍ່ມີການແຕ່ງດອງ ບໍ່ມີການເອົາຜົວເອົາເມຍແຫຼະ. ແຕ່ວ່າອອກພັນສາແລ້ວ ລາພະເຈົ້າແລ້ວ ສາມາດແຕ່ງງານແຕ່ງດອງໄດ້. ຢູ່ໄທກໍໜ້າຈະຄືດຽວ ບໍ່ແນ່ໃຈຄືກັນເນາະ ຫຼືວ່າປະເທດອື່ນກໍບໍ່ແມ່ນຮີດລາວເຮົາກໍໜ້າຈະມີການແຕກຕ່າງດຽວອອກໄປ ແຕ່ລະປະເທດຈະບໍ່ໄດ້ຄືກັນ ແຕ່ລາວກັບໄທນີ້ຄ້າຍຄຶງກັນເນາະ. ເຂດນີ້ເຂດຫຼັກ 7 ຫຼັກ 5 ແຖວນີ້ນະ. ທາງໜ້າໂຮງສູງໆ ກໍເປັນໂຮງອັນນັ້ນນະ ໂຮງແຮມ. ນີ້ໂຮງໝໍ ແລ້ວກຳລັງສ້າງອັນນີ້ນະ ໂຮງໝໍພົງສະຫວັນອິນເຕີເນຊັນແນລບໍ ເພິ່ນກຳລັງເຮັດຢູ່ອັນນີ້ນະ. ການສັນຈອນສົດໆ ຢູ່ທີ່ຖະໜົນໄກສອນພົມວິຫານທຸກຄົນ ໃຈກາງເມືອງຫຼວງຂອງລາວເຮົາໃນປັດຈຸບັນເນາະ 2025 ມື້ວັນທີ 15 ເດືອນ 10 2025. ຊົ່ວໂມງເລັ່ງດ່ວນຕອນເຊົ້ານີ້ເອີ້ນວ່າລົດນີ້ຢາກຕິດໜ້ອຍໜຶ່ງ ຢາກຕິດແຫຼະທຸກຄົນ ແຕ່ເພິ່ນກໍມີການລະບາຍ ແບບມີເຈົ້າໜ້າທີ່ຈະລາຈອນເພິ່ນອຳນວຍຄວາມສະດວກແກ້ໄຂໄປແບບໃຫ້ມັນສອດຄ່ອງໄປຕາມ ບໍ່ໃຫ້ມັນຕິດຂັດນະ ເວົ້າໄປແລ້ວນະ ບໍ່ໃຫ້ການສັນຈອນມັນຕິດ. ທາງໜ້າໄຟແດງເດ້ ເຮົານີ້ໜ້າຈະ ເຮົາຈະໄປຈົນຮອດປະຕູໄຊ. ໂອ້ ປະຕູໄຊລະສອດໃສ່ເຂດແຄມຂອງພຸ້ນບໍ? ລອງເບິ່ງຕົວຈິງເດີ ວ່າເຮົາຈະໄປສອດໃສ່ໃສ. ຮອດປະຕູໄຊກ່ອນ ຄ່ອຍວ່າກັນວ່າລ້ຽວຊ້າຍລ້ຽວຂວາໄປທາງໃດຕໍ່ຫັ້ນນະ. ເດີ່ນພະທາດຫຼວງເພິ່ນປູແລ້ວລະບໍ່ເນາະ? ບໍ່ໄດ້ໄປ ໜ້າຈະປູແລ້ວລະໄດ໋ທຸກຄົນ. ເພິ່ນປູອັນສະໜາມຫຼວງຄືນໃໝ່ນະ ສະເຫຼີມສະຫຼອງ ອັນນ່າ ຄົບຮອບ 50 ປີລາວເຮົາ. ເຮົາໄປຊື້ເດ້ຕອນນີ້. ຈອດໄຟແດງ. ໂອ້ ໃຕ້ໄຟງາມໄວ້ໂຮງແຮມທາງໜ້າຫັ້ນ. ເຮົາຕ້ອງໄດ້ຈອດເນາະ ລົດມາເບື້ອງນັ້ນສຸດພຸ້ນ ເຮົາຈຶ່ງໄດ້ໄປ. ຈອດໄຟແດງ ເຂົ້າໄປທາງນັ້ນ ໄປທາງໜອງໜ່ຽງ. ອ້ ໄຟໂຮງແຮມຫັ້ນ ໃຕ້ໄຟງາມ ວາບໆໆໆຢູ່. ພວກນີ້ໄປສອດໃສ່ອັນໂຮງໝໍອັນ 150 ຕຽງຄືເກົ່າ. ເຮົາເບິ່ງຍາວໆໄປຈົນຮອດເຂດປະຕູໄຊພຸ້ນລະ. ເບື້ອງນັ້ນເປັນຫໍປະຊຸມແຫ່ງຊາດ ຫຼັກ 5. ລົດມາທາງເບື້ອງຂວາມືເຮົາສຸດ ເຮົາຈຶ່ງໄດ້ໄປ. ໃກ້ລະ ໃກ້ລະ. ລົດຖືວ່າບໍ່ຕິດເນາະ ຕອນນີ້ປະມານ 7 ໂມງແລ້ວຕອນນີ້ນະ. ວ້າວ ໂຮງແຮມທາງໜ້ານີ້ງາມເລີຍ ໂຮງແຮມລາຊະວົງນີ້ ຂຶ້ນໄປເທິງໄດ້ເນາະ ແຕ່ເຮົາບໍ່ໄດ້ຂຶ້ນ ຂຶ້ນເທື່ອໜຶ່ງ. ໂອ້ ຕອນໝູ່ຍັງເຮັດວຽກຢູ່ນີ້ ຕອນນີ້ໝູ່ອອກລະ ໝູ່ອອກຈາກວຽກລະ ໄປເກົາຫຼີລະ. ຕອນນັ້ນມີໝູ່ຢູ່ນີ້ ລາວພາຂຶ້ນໄປເທື່ອໜຶ່ງ ມາຫຼິ້ນນຳລາວ ຂຶ້ນໄປຊົມວິວນະ. ຕອນນີ້ໄປເກົາຫຼີແລ້ວ. ຄົນບ້ານເກິນບໍລາວ. ໂອ້ ງາມເວີຍເນາະ. ໂອ້ໂຫ ຍັງມີຂຸມແບບນັ້ນອີກວະ. ໂອ້ໂຫ ລົດໂຕນ ນີ້ເປັນບົວແບບນີ້ເວີຍ. ໂອ້ ມັນບໍ່ສະດຸ້ງ. ວ່ານີ້ກໍເປັນບົວ ໂຕນໄວແຮງ ລົມນີ້. ໂອ້ ອັນຕະລາຍເວີຍ. ດຽວເຮົາແອບມານີ້ ຈະຖ່າຍໂຮງແຮມໃຫ້ທຸກຄົນໄດ້ເບິ່ງ. ອໍ ເພິ່ນໃຕ້ໄຟແບບນັ້ນເນາະ ງາມເລີຍ. ຂຶ້ນໄປບຶບໆໆໆຢູ່ເທິງ 36 ຊັ້ນບໍເນາະ. ສ່ວນເບື້ອງນັ້ນຍັງບໍ່ແລ້ວເທື່ອນະ ລຸ່ມມັນກໍປະມານນັ້ນແຫຼະ. ແລ້ວໂຊນສູງໆນີ້ເນາະ. ນີ້ເບິ່ງລົດມາຈອດ ຈອດທາງໜ້າກໍໄດ້ ຈອດທາງຫຼັງກໍໄດ້. ໂຮງແຮມລາຊະວົງ ວັນດ້າວິສຕ້າ ມີລິບແກ້ວມາຂຶ້ນໄປເລີຍ. ໂອ້ ຂຶ້ນໄປຕອນກາງຄືນນີ້ຄືຊິງາມເລີຍ. ມື້ໜ້າຊວນໝູ່ມາໄປຂຶ້ນເບິ່ງເນາະ ກິນກາເຟນຳເພິ່ນຈັກຈອກເນາະ. ໂອ້ ລົດຄັນນີ້ແອບມາແຕ່ໃສນີ້? ໄປຊື້ຕໍ່ເຮົາ. ໂອ້ ທາງໜ້າລົດຕິດວະ. ເຂດໂພນພະເນົາແລ້ວທາງໜ້າເຮົານີ້. ໂພນພະເນົາແລ້ວໂພນເຄັງເນາະ. ແມ່ນແທ້ເຂົາເຈົ້າຄືບໍ່ປູໃຫ້ມັນງາມຄືດຽວເນາະ ທາງນີ້ເນາະ. ບ່ອນເຮົາສັນຈອນນີ້ລະບໍ່ງາມເລີຍ ເປັນກະຕຸກກະຕິກເລີຍ. ປູງາມໆ ມີແຕ່ຕົວນັ້ນພຸ້ນ. ນີ້ມັນກໍເປັນ ມັນບໍ່ປູລວດດຽວໃຫ້ມັນງາມໆເລີຍ. ທາງລົດທົ່ວໄປກໍໃຫ້ມັນງາມຄືແບບຕົວນັ້ນເນາະ ມັນໜ້າຈະງາມເລີຍ. ອັນນີ້ທາງນີ້ເປັນກະຕຸກກະຕິກແບບນີ້. ມັນເປັນບົວອັນນີ້ຄ້າງເລີຍ ຫຼືວ່າເພິ່ນເຮັດອັນນັ້ນແລ້ວຈຶ່ງຈະມາລວດອັນນີ້ແບບໜຶ່ງ ລອງເບິ່ງຕົວຈິງກ່ອນ. ນີ້ເຮົາກໍບໍ່ຮູ້ແຫຼະ ມີແຕ່ເບິ່ງແບບນີ້ແຫຼະທຸກຄົນ ຕາມທີ່ເຮົາເຫັນເນາະ. ລວດໃຫ້ມັນງາມຄືດຽວຈຶ່ງຄືເນາະ. ອັນນີ້ບໍ່ທັນງາມ ບ່ອນນີ້ມັນເປັນແບບນີ້ນະ ມັນກໍບໍ່ຄືດຽວແລ້ວ. ເຮົາສັນຈອນໄປກໍກະຕຸກກະຕິກ. ໄລເດີອາຫານນີ້ຄືດຽວ ທຸກຄົນຂັບລົດຂັບລາງນະ ບາງຄົນບາງອັນນັ້ນນີ້ ບໍ່ແມ່ນເຮົາວ່າໃຫ້ດອກ ມີຜົນພະເນົາເຂດນີ້ທຸກຄົນ. ບາງຄົນນີ້ເບິ່ງໂທລະສັບແລ້ວລ້ຽວ ລ້ຽວປັບ ລ້ຽວປັບເດ້ ໄລເດີ ກໍເຂົ້າໃຈຢູ່ວ່າເຮົາເຮັດວຽກເນາະ ກໍຕ້ອງໄດ້ເບິ່ງເລື່ອງເຂັ້ມງວດເລື່ອງກົດລະບຽບການຂັບຂີ່ພາຫະນະເນາະ. ບໍ່ແມ່ນເຮົາຈະໄປຕາມອໍເດີກັບເອົາໃຈລູກຄ້າກໍບໍ່ແມ່ນເນາະ. ແມ່ນໃນລະບົບມັນກໍແຈ້ງເຕືອນເຈົ້າຢູ່ ກະລຸນາໃຫ້ທັນເວລາ ກະລຸນາໃຫ້ທັນເວລາເນາະ. ມັນເປັນລະບົບຄອມພິວເຕີເດ້ ເຂົາເຈົ້າກໍຈັດແບບນັ້ນນັ້ນແຫຼະ. ແຕ່ເຮົາກໍຕ້ອງໄດ້ເບິ່ງທຸກຢ່າງເນາະ. ມັນໄປຕາມອັນນັ້ນ ໃຈຮ້ອນຫຼາຍກໍບໍ່ດີ. ມັນເກີດອຸບັດຕິເຫດມາໄລຍະເນາະທຸກຄົນ. ໄປຕໍ່ ໄປຕໍ່ເຮົາ. ໂອ້ ທາງໜ້າໄຟຂຽວ ເຮົາຊິໄປທັນບໍ່ລະ? ເຮົາລະບໍ່ກ້າແລ່ນລອຍນະ ນີ້ແລ່ນລອຍໄປລະ ບາງບ່ອນບາງຈຸດມັນກະຕຸກ. ຄືວ່າເມື່ອກີ້ໂຕນບາດໜຶ່ງແລ້ວເດ້. ມັນເປັນຝາຄອງລະບາຍນ້ຳນະ ເຂົາເຈົ້າປາເປັນບົວໄວ້. ໂອ້ ຖ້າໄປໄວໆນີ້ລົມ ໂຕນບາດດຽວນີ້ລົມແທ້ເດ້. ນີ້ຖ້າເຮົາລ້ຽວອັນຂວາບ່ອນເມື່ອກີ້ນີ້ ຈະເຂົ້າໄປເປັນຖະໜົນອັນນ່າ ໂພນພະເນົາ ໂພນຕ້ອງ ຄືພວກເຮົາເວົ້າຜ່ານມາຕອນຄລິບທີ່ແລ້ວຫັ້ນ. ນີ້ທາງໜ້ານີ້ ຖ້າເຮົາລ້ຽວອັນຊ້າຍກໍເຂົ້າໄປຖະໜົນກຳແພງເມືອງເນາະ ສອດໃສ່ພຸ້ນແຫຼະ ໜອງໄຮ ໂຮງຮຽນໜອງຫອງ ໜອງໄຮພຸ້ນແຫຼະ. ໂອ້ໂຍ ເບຣກ ເບຣກ ອໍ ທາງນັ້ນໄຟຂຽວເດ້. ມາແລ້ວກໍໄປ ແຖວນີ້ແຖວໂພນເຄັງ ແຖວນີ້. ໂອ້ ຕອນນີ້ມີສະຖານີລົດເມດ່ວນຢູ່ນີ້ເນາະ. ໃຫຍ່ເນາະຕົວນີ້. ນີ້ຕະຫຼາດນ້ອຍ ໂອ້ ປິດຈົນຫຼາຍລະ. ຕອນນີ້ກໍ 7 ໂມງປາຍແລ້ວ. ໂອ້ ຄູກັ້ນຕົວນີ້ມັນບໍ່ນີ້ເນາະ ໜ້າຈະບໍ່ອອກໝົດທຸກຄົນເນາະ. ຖ້າຕາມແຈ້ງການເພິ່ນໃຫ້ເອົາອອກບໍ່ ແຕ່ວ່າຕົວນີ້ເພິ່ນຍັງບໍ່ໄດ້ເອົາອອກເລີຍ ໜ້າຈະປະໄວ້ແບບນີ້ບໍ່ ເຂດນີ້. ຄລິບເຮົາຈະບໍ່ຕັດຕໍ່ເລີຍທຸກຄົນເນາະ ເອົາລົງຣຽວທາມແບບສົດໆແບບນີ້ເລີຍຫັ້ນແຫຼະ. ລົງສົດໆແບບນີ້ ເບິ່ງເຫັນພາບສົດໆ ການສັນຈອນສົດໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ໄປເດີນທາດຫຼວງຢູ່ເບື້ອງນັ້ນນີ້ ເພິ່ນປູແລ້ວໝົດແລ້ວຕິ ລາດຢາງຄືນໃໝ່ຫັ້ນນະ. ນີ້ແຖວນີ້ນີ້ຍັງມີອັນນັ້ນຢູ່ເດ້ ຕ້ອງໄດ້ລະວັງເດ້ແຖວນີ້. ຍັງມີ ມືດໆເວີຍ ບໍ່ໄຕ້ໄຟຮຸ່ງຫວາ ເສົາໄຟ ແຖວນີ້ມີອັນນີ້ຫຼາຍ. ໂອ້ ນີ້ເພິ່ນໃສ່ທຸງຊາດໄທ ທຸງຊາດລາວເດີນີ້ນະທຸກຄົນ. ເພິ່ນຈະຕ້ອນຮັບເນາະ ຕ້ອນຮັບອັນນ່າ ນາຍົກຂອງໄທເນາະ ນາຍົກຜູ້ໃໝ່ນະ ນາຍົກຂອງໄທຜູ້ໃໝ່ນີ້ ທ່ານອຸທິນເນາະ. ເພິ່ນຈະມາຢ້ຽມຢາມລາວໃນມື້ອື່ນບໍເນາະ ວັນທີ 16 ນະ ເພິ່ນມານະ. ນາຍົກ ອັນນ່າ ລັດຖະມົນຕີແຫ່ງລາຊະອານາຈັກໄທຄົນໃໝ່ ເພິ່ນຮັບໜ້າທີ່ຕໍ່ຈາກທ່ານນາຍົກຜູ້ຍິງຫັ້ນນະເນາະ ແພທອງທານເນາະ ທ່ານນາງແພທອງທານ ຊິນນະວັດ ແມ່ນຫຍັງປະມານນີ້ແຫຼະ. ປ່ຽນຜູ້ໃໝ່ເນາະ ປ່ຽນຜູ້ໃໝ່ ບໍ່ແມ່ນຮັບໜ້າທີ່ຕໍ່. ປ່ຽນຈາກຜູ້ນັ້ນລະມາເປັນເພິ່ນ. ໂອ້ ຕຶກອັນນ່າ ບໍລິສັດປະກັນໄພກໍແລ້ວຫຼາຍລະ. ແຕ່ຈຸດນີ້ເພິ່ນບໍ່ໄດ້ເອົາອອກເດີທຸກຄົນ ຍັງປະຢູ່ແບບນີ້. ເຮົາອັບເດດລ່າສຸດເນາະ ຕາມແຈ້ງການເພິ່ນໃຫ້ເອົາອອກເນາະ ແຕ່ວ່າຍັງບໍ່ໄດ້ເຫັນເອົາອອກເດ້. ອັນແດງໆຢູ່ແຖວນັ້ນນະ ຢູ່ກາງທາງນະ. ເພິ່ນກໍມີການປະຊຸມມາຫຍັງຫຼາຍໆໜ່ວຍງານຢູ່ ການປະຊຸມແກ້ໄຂເລື່ອງນີ້ເນາະ ເລັ່ງແກ້ໄຂໃຫ້ມັນຖືກສະພາບແວດລ້ອມ ແລະ ເພິ່ນກໍໄດ້ລົງໄປສຳພາດ ໄປໂອ້ລົມທາງພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ແບບຢູ່ຈຸດໃດຈຸດໃດຫັ້ນນຳຢູ່. ທາງໜ້ານີ້ໄຟແດງ ທາງໜ້ານີ້ ຖ້າເຮົາລ້ຽວອັນນ່າຂວາກໍເຂົ້າຖະໜົນອາຊຽນເຕ້ 2 ໄປຊອດໃສ່ເຂດສະໜາມບິນສາກົນວັດໄຕພຸ້ນແຫຼະ ເຂດທົ່ງຂັນຄຳ ແລ້ວຈຶ່ງຮອດເຂດອັນນ່າສະໜາມບິນສາກົນວັດໄຕ. ນີ້ເຮົາຈອດໄຟແດງ ເຮົາຈະໄປຊື້ໃຫ້ມັນຊອດໃສ່ເຂດປະຕູໄຊ. ນີ້ຈອດໄຟແດງກ່ອນ. ນີ້ເປັນທະນາຄານເນາະ ICBC. ຕິດສາມເລນເລີຍ ຕິດກໍຕິດລໍຖ້າເນາະ. ໄປ ໃກ້ລະ ນີ້ຂຽວແລ້ວ. ຫຼວງນ້ຳທາລົດຄັນນີ້. ໄປຊື້ ອັນບ່ອນສີຟ້າເພິ່ນຄືວ່າທາແຕ່ອັນບ່ອນສະຖານີເນາະ ເຊິ່ງສີຟ້າ. ນີ້ລົດເຂົາເຈົ້າກຳລັງຊິລົງເຄື່ອງບ່ອນກໍ່ສ້າງນີ້ຕິ. ນີ້ທາສີຟ້າແບບນີ້ ລົດເມດ່ວນ BRT ວຽງຈັນ. ທາງໜ້າເຂດປະຕູໄຊແລ້ວ. ໂອ້ ມີໂຄງການກໍ່ສ້າງຢູ່ເບື້ອງນີ້ເຮົານີ້ ບໍ່ທັນນັ້ນເດ ມື້ໜ້າຈຶ່ງມາອັບເດດ ກາຍແລ້ວ. ບ່ອນໂຮງແຮມຢູ່ທາງໜ້າເຮົານີ້ກໍເຮັດ ນີ້ທະນາຄານຄຳເນາະ ຢູ່ຟາກເບື້ອງຊ້າຍມືເຮົາເບື້ອງນັ້ນນະ. ແຄບເນາະ ນີ້ບ່ອນທາງຍ່າງ ນີ້ເຈີເສົາໄຟແບບນີ້ກໍມີ. ນີ້ຢູ່ເບື້ອງອັນນ່າຂວາມືເຮົານີ້ ໂຮງແຮມຕົວນີ້ເຂົາເຈົ້າເລີ່ມເຮັດ ເລີ່ມກໍ່ສ້າງດົນເຕີບແລ້ວແຫຼະ ແລ້ວຫຼາຍເປີເຊັນແລ້ວແຫຼະ. ຫຼາຍຊັ້ນຢູ່ ສີ່ຫ້າຊັ້ນ ໃຈກາງເມືອງຫຼວງຂອງລາວເຮົາສ້າງໃໝ່. ນີ້ທາງໜ້ານີ້ປະຕູໄຊແລ້ວ. ທາງໜ້ານີ້ກໍຄືສວນປະຕູໄຊ ອັນນີ້ເຂດສວນປະຕູໄຊໃນຍາມກາງຄືນຂອງມື້ນີ້ເດີທຸກຄົນ. ເຮົາຈະກ້ຽວໄປທ່າຫຼວງຕໍ່ບໍ່? ດຽວຈອດນີ້ບ່ອນໜຶ່ງກ່ອນເດີ ເບິ່ງແຜນການກ່ອນ. ຄືວ່າມີໝູ່ແຊັດມາວ່າລາວຊິໄປອັນນ່າ ກິນນັ້ນຢູ່ແຄມຂອງວະ ລາວກັບຜູ້ສາວລາວນະ. ນີ້ ໂອ້ ເພິ່ນບໍ່ໄດ້ເປີດນ້ຳພຸ ຈັກໜ້ອຍເພິ່ນຊິເປີດເນາະ ເປີດເປັນສອງເທື່ອບໍ? ອັນນີ້ລະທຸກຄົນ ໂອ້ ຂຸມຕີນ ເຢ້ ບໍ່ໄດ້ໃສ່ໝວກກັນນັອກ ຄ່ອຍໆຂີ່ມາ ຕາແດງໝົດ. ນີ້ຮອດເຂດສວນປະຕູໄຊ ອັນນີ້ຍາມແລງກໍປະມານນີ້ ຜູ້ຄົນກໍຈະບໍ່ຫຼາຍປານໃດເນາະ. ຈັກໜ້ອຍເພິ່ນເປີດນ້ຳພຸ ເປີດເປັນສອງໄລຍະ ຕອນສວຍກໍເປີດ ຕອນແລງກໍເປີດ. ຕອນນີ້ເພິ່ນພັກເຄື່ອງ. ນີ້ ອັນນີ້ເປັນບັນຍາກາດລ່າສຸດຢູ່ທີ່ສວນປະຕູໄຊເນາະທຸກຄົນເນາະ ໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນເຮົາ ໃຈກາງເມືອງຫຼວງຂອງລາວເຮົາ. ຜູ້ຄົນກໍບໍ່ຫຼາຍປານໃດ. ໄປ ເຮົາເລາະລົງເຂົ້າໄປສູ່ຖະໜົນລ້ານຊ້າງພຸ້ນຕໍ່ ຊອດອອກທາງເຂດໂຮງໝໍມະໂຫສົດ ໄປປິດຄລິບຢູ່ທາງນັ້ນໝົດແຫຼະ. ມື້ໜ້າເຮົາຈຶ່ງຈະມາອັບເດດອັນນ່າເຂດສວນປະຕູໄຊ ບໍ່ແມ່ນສວນປະຕູໄຊ ຂໍໂທດຫຼາຍໆ ສວນປະຕູໄຊກໍຕົວນີ້ລະ ອັນນ່າເດີ່ນພະທາດຫຼວງຫັ້ນນະເນາະ. ອັບເດດເຂດທາດຫຼວງມື້ອື່ນນະ. ນີ້ຄືປະຕູໄຊແລງຂອງມື້ນີ້ເນາະ ວັນທີ 15. ຄົນກໍບໍ່ຫຼາຍປານໃດເນາະ. ເບື້ອງນີ້ເປັນສຳນັກງານນາຍົກລັດຖະມົນຕີ ອັນນີ້. ຍາມແລງສວນປະຕູໄຊວຽງຈັນ ປະມານນີ້ແຫຼະ. ຂຶ້ນເທິງຫັ້ນບໍ່ໄດ້ມາຂຶ້ນດົນເຕີບແລ້ວ ເຮົາກໍໄດ້. ດຽວມື້ໜ້າຈະມາຂຶ້ນອັບເດດ. ເຮົາຈະເຂົ້າສູ່ຖະໜົນລ້ານຊ້າງ. ຕອນນີ້ຈອດໄຟແດງກ່ອນ. ຕອນນີ້ເພິ່ນກຳລັງສ້າງເດ້. ໂຕນີ້ເປັນໄຟລົດເມ BRT ແມ່ນບໍ່ນີ້? ໃສ່ໄຟໃໝ່ບໍ່? ນີ້ ພວກນີ້ເຮົາປິ່ນໄປທາງສວນປະຕູໄຊ ອະນຸສາວະລີປະຕູໄຊຈະເປັນປະມານນີ້. ລົດບໍ່ຫຼາຍປານໃດເນາະ ແລງມື້ນີ້. ໄປໄດ້ແລ້ວ ບັດນີ້ຂຽວແລ້ວ ເຂົ້າສູ່ຖະໜົນລ້ານຊ້າງວຽງງິ້ວ. ເພິ່ນຊິໃສ່ເສົາໄຟແດງໃໝ່ເດ້ນີ້. ບໍ່ ເສົາໄຟແດງເນາະ ເຮົາຄິດວ່າເພິ່ນແມ່ນສາຍໄຟຂອງລົດເມ. ຈະໃສ່ເສົາ ເປັນເສົາສູງກວ່າເກົ່າ ແຕ່ເກົ່າ ແຕ່ກ່ອນ ຕອນນີ້ມັນເປັນເສົານ້ອຍ. ວ່າຜູ້ສາວນາງຍ່າງ ສາວນ້ອຍ ມັນກໍມີ. ໂອ້ ນັ້ນນັ່ງຢູ່ຫັ້ນເລີຍບໍ? ນອນຖ່າຍຮູບຢູ່ຫັ້ນເລີຍເນາະ. ອັນນີ້ຖະໜົນລ້ານຊ້າງທຸກຄົນ. ເຮົາມານີ້ໄດ້ຈອດອີກເດ້. ຈອດໄຟແດງອີກ. ເຮົາລ້ຽວຂວາເຂົ້າໄປຖະໜົນອັນນັ້ນ ຖະໜົນ ໂອ້ ຂຽວ ຖະໜົນຂຸນບໍລົມ. ບໍ່ ຖະໜົນ ແມ່ນລະ ຖະໜົນຂຸນບໍລົມ. ດຽວນີ້ເພິ່ນຈະໃສ່ທຸງຊາດໄທ ທຸງຊາດລາວເນາະ ເພື່ອຕ້ອນຮັບນາຍົກລັດຖະມົນຕີຂອງໄທ. ໃສ່ຕາມຈຸດສຳຄັນຕ່າງໆໃນວຽງຈັນ ເພິ່ນຈະໃສ່. ອັນນີ້ເປັນບັນຍາກາດຢູ່ໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນເຮົາ. ໂອ້ ທາງໜ້າຫັ້ນໄປຂີ່ ອັນນັ້ນເຮົາໄປທັນຢູ່ບໍ່? ໂອ້ ບໍ່ທັນແລ້ວ. ໄຟແດງ ໄຟແດງ. ເບິ່ງແນ່ ຕະຫຼາດເຊົ້າງຽບກິບ ປິດແລ້ວ. ເບິ່ງນັ້ນ ທະນາຄານກະສິກອນໄທ. ຖະໜົນລ້ານຊ້າງ ໃຈກາງນະຄອນຫຼວງວຽງຈັນ ຍາມກາງຄືນເນາະ. ຕອນນີ້ປະມານ 8 ໂມງປາຍ 8 ໂມງປາຍຕອນແລງ. ມື້ນີ້ວັນທີ 15 ແລ້ວ 15 ເດືອນ 10 2025 ເຄິ່ງເດືອນລະ. ຖ້າທາງນີ້ສຸດ ເພິ່ນຫາຈົນໄດ້ໄປ. ສຽງນົກຮ້ອງ ອຽງ ເອີ ໃກ້ແລ້ວ ໃກ້ແລ້ວ. ໃນຍາມກາງຄືນ ເພາະວ່າເຮົາໄດ້ຈອດໄຟແດງອີກ ເຈີ ສອງຕໍ່ ນີ້ກໍຈອດອີກ. ໂອ້ ສຽງນົກຮ້ອງ ຍັງບໍ່ນອນນົກ ຮ້ອງເກລິກໆໆໆຢູ່. ທາງໜ້າຫໍຄຳ ທຳນຽບປະທານປະເທດ. ເຮົາລ້ຽວຊ້າຍ ລ້ຽວຂວາບໍ່ໄດ້ເດ້ ໂຕນີ້ນະ ຜູ້ໃດລ້ຽວຂວາມັນໂດນກັນແຫຼະ. ລ້ຽວຂວາໄດ້ ລ້ຽວກັບໄດ້. ໂອ້ ພ້ອມພໍດີໄຟຂຽວ. ນີ້ເຂົ້າໄປຊອດໃສ່ທາງແຄມຂອງອີກບໍ່? ເຂດນີ້ເຂດຫໍສີສະເກດ ຫໍພະແກ້ວ ເຂດນີ້ນະ. ເຮົາຈະລ້ຽວຂວາໄປທາງຖະໜົນພະຍາຟ້າງຸ່ມ. ນີ້ທາງນີ້ ໂອ້ ຍາວສົມຄວນຄລິບນີ້ທຸກຄົນເອີຍ ຈົນມາຮອດພີ້ເນາະ. ອັບເດດພາຊົມມາເລື້ອຍໆ ເຮົາກໍໄດ້. ໄປປິດຄລິບຢູ່ທາງໜ້າພຸ້ນເນາະ. ເຂດສວນເຈົ້າອະນຸວົງອັນນີ້ນະ. ຈົນຮອດພີ້ແລ້ວເດ້ບາດນີ້. ຍາວສົມຄວນລະຄລິບວິດີໂອນີ້ທຸກຄົນເອີຍ. ເຮົາຈະໄດ້ປິດຄລິບຢູ່ນີ້ລະ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ ວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ແຕ່ມາທີ່ນີ້ລ້ຽວໄປນີ້ບໍ່ໄດ້ເດີ ຕ້ອງໄດ້ລ້ຽວລົງທາງນັ້ນພຸ້ນເດີ. ເອົາ ປະມານນີ້ທຸກຄົນເນາະ ຍາວຍືດສົມຄວນ. ແລງມື້ນີ້ປະມານນີ້ລະ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ຂອບໃຈ ພົບກັນໃໝ່ ສະບາຍດີ.